ຕຽມຄວາມພ້ອມຊິມີຫຍັງແດ່ອ້າຍ ກ່ອນໄປບັດນີ້ນະ? ໄປມື້ອື່ນບໍ່? ຊິໄປມື້ອື່ນນະ. ໂດຍ. ແມ່ເຮົາບອກເຮົາວ່າໃຫ້ຊື້ໄກ່ໂຕໜຶ່ງ. ເຮົາອ່ານແລ້ວ ຄັນເລົ່າເລື່ອງຄືເມຍເຮົານັ້ນລະ ພໍ່ເຖົ້າບໍ່ຍອມເລີຍ. ບໍ່ຍອມແຂງໆເລີຍ. ໜຶ່ງ ສອງ ສາມ ສີ່ 4 ປີ 5 ປີນີ້ແຫຼະ 5 ປີເລີ່ມເຮົາເຮັດ. ໂອ້ ຢູ່ນຳກັນ 5 ປີນີ້ເດ້ເນາະ. ແມ່ນ 5. ພີ່ນ້ອງເນາະ ນະ ມາຖາມເບິ່ງນຳກັນອີກເນາະ ສຳລັບທາງພໍ່ນ້ອງໄກ່ ມື້ວານນີ້ກະໄປນຳກັນເນາະ. ປາໂທ້ ພີ່ນ້ອງເອີຍ ແຕ່ວ່າມັນແດດຄືມື້ນີ້ແດ່ນີ້ ຍາກພໍແຮງເນາະ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ຫຼາຍຄົນກໍຫຼາຍມຸມມອງ ຕ່າງຄວາມຫ້າມຄວາມຄິດກັນບໍ່ໄດ້ພີ່ນ້ອງເນາະ. ແຕ່ວ່າຫຼັກໆເລີຍກະຄືທາງພໍ່ນ້ອງເປວນີ້ກະອາສາຢາກຊ່ອຍທາງອ້າຍລາວພີ່ນ້ອງເອີຍ ພາໄປມື້ວານນີ້ກະເນາະ. ແລ້ວກະອີກມື້ອື່ນເນາະ ເປັນຈັ່ງໃດອ້າຍ ຄຸຍກັນອີກບໍ່ມື້ອື່ນນະ? ຕອນແລງ ພໍ່ແສງມາກັນຕອນແລງ. 5 6 ໂມງ. ເດີ ເບິ່ງເດີ ນີ້ໄມກ່ອນ. ອັນມື້ແລງນະຊິມາຄຸຍວຽກກັນຢູ່ນີ້ອີກກ່ອນຊັ້ນບໍ່? ໂດຍ. ແລ້ວກໍຈັ່ງຊິເດີນທາງ. ແມ່ນ ຊິເດີນທາງໄປ ໄປມື້ອື່ນ ລອບສອງ. ໂດຍ. ໂດຍ ໂດຍ ໂດຍ. ເອົາເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກ. ສຳລັບທາງອ້າຍບຸນມີເນາະ. ແມ່ນ. ຫຼືວ່າທາງພໍ່ນ້ອງໄກ່ພີ່ນ້ອງເອີຍ. ຖືວ່າຢູ່ທາງຄອບຄົວຊ່ວງນີ້ກໍມໍລະສຸມຊຸມເຈົ້າກໍເນາະ. ແຕ່ວ່າມໍລະສຸມກະບໍ່ແມ່ນຄັ້ງແລກ ມັນກະຫຼາຍເທື່ອເນາະ. ແມ່ນ. ຫຼັກໆເລີຍກະທາງອັນພໍ່ນ້ອງໃຈດີນີ້ກໍຄືວ່າເລີກລາແລ້ວເນາະ. ເລີກແລ້ວ. ອັນນີ້ແບບ 100% ນະບໍ່ອ້າຍ ທາງນັ້ນກະ? ເຮົາກໍຍັງບໍ່ໄດ້ເຂົ້າໄປຖາມເບິ່ງຈັກເທື່ອ. ຮ້ອຍແລ້ວ ບໍ່ເອົາແລ້ວ. ພໍ່ແມ່ໃຈດີບໍ່ເອົາແລ້ວ ລາວຢ່າແລ້ວ ອົດບໍ່ໄດ້ແລ້ວນຳລາວນະ. ເນາະ ຕອນນັ້ນກໍຄືວ່າຢ່າໄປຊິ ແລ້ວກໍກັບມາອີກ. ກັບຍ້ອນຊິເປັນຄອບເປັນຄົວ ນ້ອງເຮົາເປັນຄອບຄົວ ສອງເທື່ອສາມເທື່ອ ຄັ້ງທີສາມ ຄັ້ງທີສີ່ ລາວບໍ່ຍອມແລ້ວ ບອກພໍ່. ຄິດຍ້ອນວ່າຢາກໃຫ້ໂອກາດ ແລ້ວກໍມາສ້າງຄອບຄົວເນາະ. ແມ່ນ. ປະມານນີ້ເນາະ. ແຕ່ວ່າກັບມານີ້ກະຈັ່ງໃດອ້າຍ? ເຮົານີ້ບໍ່? ບໍ່ ທາງອັນນັ້ນກັບມາຄືເກົ່າບໍ່? ຄືເກົ່າແຫຼະ ກັບມາແລ້ວ ແມ່ໃຈດີບໍ່ໄດ້ເປັນຄອບຄົວແລ້ວນຳລາວນະ. ລາວເຫັນຢ່າແລ້ວ ລາວວ່າອົດຫຼາຍເທື່ອແລ້ວ. ໂດຍ ຄືເດັດຂາດແລ້ວບັດນີ້ເນາະ. ແມ່ນ ຂາດເລີຍມາ. ມີຈົດມີຫຍັງແຕ້ມຫຍັງຄັກແນ່ບໍ່ນີ້ນະ? ບໍ່ ຖາມອ້າຍນ້ອງລາວ ອ້າຍນ້ອງລາວບໍ່ຈົດບໍ່ແຕ້ມກໍຢ່າ ແລ້ວເຮົາຮັບ ສອງອ້າຍນ້ອງເຂົາຮັບແລ້ວ ເປັນແນວນັ້ນແນວນັ້ນ ເຂົາຮັບເຂົ້າມານີ້ແລ້ວ ກໍບໍ່ໄດ້ເຮັດເຈຍກໍໄດ້ ລາວຮັບໝົດແລ້ວ. ເປັນຫຍັງເປັນນາຍແບບນັ້ນແບບນັ້ນລະ ຈັບຢູ່ ອ້າຍນ້ອງລາວໄດ້ສອງຄົນຮັບແລ້ວ. ຕັ້ງເທື່ອເປັນຫັ້ນເປັນນີ້ນີ້ ທາງອ້າຍນ້ອງ ອ້າຍນ້ອງເຂົາຮັບ ພີ່ນ້ອງເຂົາເຈົ້າເນາະ ຄັນຊິເວົ້າກໍຮັບຜິດຊອບເອງ. ບໍ່ ພີ່ນ້ອງເຂົາແຫຼະຮັບ. ຄັນແບບວ່າເຮົາເວົ້າແບບວ່າເວົ້າຂີ້ຮ້າຍກັນ ແບບວ່າຜົວແຕ່ງຈິງ ຜົວອີ່ຫຼີ ແມ່ໃຈດີນີ້ກໍຮຸນແຮງ ກໍລາວເວົ້າຮັບຜິດຊອບເດ້. ບໍ່ເຮັດເຈຍກໍໄດ້ ຊິເຮັດເຈຍກໍຍັງເສຍຢູ່ ລາວເວົ້າ ບໍ່ເຮັດກໍໄດ້ ລາວເວົ້າ ເຮົາຮັບ ຮັບ ເປັນອັນນັ້ນເປັນອັນນີ້ກັນ ໄດ້ຍິນວ່າເດັດຂາດແລ້ວເນາະ. ແມ່ນ ຂາດຢູ່ນຳອ້າຍນ້ອງລາວແລ້ວ. ແລ້ວກໍຢ່າບັດນີ້. ກໍຈື່ກັນຈື່ໜ້າແລ້ວ ລາວຮັບ. ເຮົາກໍບໍ່ຮູ້ສາເຫດດອກວ່າເຂົາເຈົ້າເປັນຈັ່ງໃດເນາະ ແຕ່ວ່າກໍເຄີຍປະຮ້າງປະຢ່າກັນກັບໄປກັບມາຫັ້ນນະ. ເອົ້າ ຈັ່ງວ່າກັນອັນນັ້ນກໍເນາະ. ໂດຍ. ເວົ້າເລື່ອງແບບຊີ້ກໍ ໂອ້ຍ ພີ່ນ້ອງ ມັນຈັ່ງໃດ ມີແຕ່ວ່າທາງເຈົ້າຫັ້ນແຫຼະເນາະ ມື້ອື່ນ. ແມ່ນ. ມື້ອື່ນເດີນທາງໃໝ່ມື້ອື່ນ. ຕຽມຄວາມພ້ອມຊິມີຫຍັງແດ່ອ້າຍ ກ່ອນໄປບັດນີ້ນະ? ໄປມື້ອື່ນບໍ່? ຊິໄປມື້ອື່ນນະ. ໂດຍ. ແມ່ເຮົາບອກເຮົາວ່າໃຫ້ຊື້ໄກ່ໂຕໜຶ່ງ. ເຮົາຊິຄອບເປັນຄອບເປັນຄົວ ຊິຄອບໃຫ້ເຂົານະ. ເຮັດແນວໃດແລ້ວເຂົາແຂງແລ້ວເຂົານະ ຄືວານນີ້ແຫຼະ. ເຂົາເຈົ້າບໍ່ຍອມເນາະ. ແມ່ນ. ມີ ນັ້ນແຫຼະ ເຂົາບໍ່ໄດ້ຍອມປານໃດ ຕາມເບິ່ງຂອບເບິ່ງ ເຮົາຈະຮ້າຍ ວານນີ້ຮ້າຍແບບ ຮ້າຍພໍ່ເຖົ້າເຮົາເວົ້າມັນແຮງໂພດ ມັນໃຫຍ່ໂພດ ອັນນັ້ນຂ້ອຍກໍຢາກເວົ້າ ຢາກເວົ້າຄືກັນນະ. ຕອນທີ່ລາວເວົ້ານັ້ນ ເຮົາຢູ່ຢູ່ບໍ່? ຕອນເວົ້າໝູ່ນະ. ໂດຍ ໂດຍ. ຈັກໄດ້ຕອນນັ້ນແຫຼະ ເຮົາກໍເປັນຄືພໍ່ຕາເວົ້າເຊົ້າ ເຮົາບໍ່ໄດ້ຢູ່ຕອນນັ້ນເນາະ. ຄືພໍ່ຕາເວົ້າເຊົ້ານີ້ ລາວກໍມານີ້ ລາວເວົ້າວ່າ ຕອນຢູ່ເຮືອນພໍ່ເຖົ້າເຈົ້າວານນີ້ ເຮົາບໍ່ຢາກເວົ້າເຈົ້າ ເຮົາເວົ້າຢູ່ນີ້ ເວົ້າ ຢ້ານເຮົາຮ້າຍ ບໍ່ຮ້າຍຫຍັງ ເຮົາເຫັນຕອນເຈົ້າພໍ່ເຖົ້າເຈົ້າລົງໝູ່ ກໍເອົາເງິນ 5 ລ້ານກັບໝູ່ໂຕໜຶ່ງນີ້ ເຈົ້າຄືເປັນບ້າເລີຍ ໄປເອົາ ໄປລົງຫ້ວຍເລີຍ ໄປສະຫົວ ພໍ່ຕາວ່າຄືເປັນບ້າເລີຍ ເຈົ້າບໍ່ຈັກຫຍັງເລີຍ ກໍແມ່ນເດ້ ເຮົາກໍບໍ່ຈັກແນວເວົ້າເລີຍ ຈົນຕື່ນເຕັ້ນ ຈົນເຂົ້າບໍ່ໄດ້ກິນພຸ້ນ ເຮົາກິນຢູ່ໂຮງງານເຊົ້າອັນນີ້. ກິນເຂົ້າກ່ອງກອງມີມາຊື້ ກິນກໍບໍ່ແຊບ ວຽກຍັງບໍ່ແລ້ວ. ເບິ່ງກ້ວຍປະມານ 10 ໜໍ່ ຍັງເຮົາຍັງບໍ່ທັນປູກ ຍັງບໍ່ທັນເອົາລົງ ຍັງຢູ່ຂຸມນະ. ຄັນຄືປົກກະຕິ ເມຍມາ ເມຍເມືອເຮືອນຫຼັງ ເຮົາຄິດວ່າເມືອຢູ່ ຕອນນັ້ນເຮົາບໍ່ຈັກວ່າພໍ່ເຖົ້າເຮົາລົງເງິນລົງໝູ່ ເຮົາຍັງເຮັດຢູ່. ໃນຮູ້ຈັກແລ້ວ ພໍ່ເຖົ້າເຮົາລົງເງິນລົງໝູ່ນີ້ ເຮົາຈົນເຮັດບໍ່ໄດ້ເລີຍ. ຕອນຊ່ຳນີ້ເຮົາຍັງບໍ່ໄດ້ມາ ຍັງເຮັດກຸສວນກ້ວຍຢູ່ ຍັງ ນີ້ເຮົາຍັງບໍ່ທັນໄດ້ລົງຊ້ຳ ໜ້າທີ່ເຮົາລົງແລ້ວ ກ້ວຍລົງຂຸມແລ້ວ ຂຸດໝົດແລ້ວ ກໍຍັງຄ້າງຢູ່. ຍັງຄ້າງນະ ຄ້າງເຮົາບໍ່ມ່ວນ ເຮັດໄດ້ແຕ່ເຮັດບໍ່ມ່ວນ. ໄດ້ແຕ່ເຮັດບໍ່ຫຼາຍເນາະ. ແມ່ນ. ເອີຍເນາະ. ມີແຕ່ອັນທາງອັນພໍ່ກັບແມ່ລາວນີ້ກະວ່າໃຫ້ຊື້ໄກ່ໄປບໍ່? ແມ່ນ. ໄປເອົາໄກ່ນີ້ໄປຄອບບໍ່? ແມ່ນ ໄປຄອບ ໄປຄອບໃຫ້ພໍ່ເຖົ້າເຮົາເອົາລົງແດ່. ແບບນັ້ນ ໃຫ້ລົງ ຄວາມມັນໃຫຍ່ແບບນັ້ນນະ. ໃຫ້ຄອບ ໃຫ້ເຂົາລົງ ໃຫ້ມັນລົງໆແດ່. ເວລາເວົ້າກັນນະ ບໍ່ໃຫ້ເວົ້າແຂງ ໜຶ່ງສອງ ບໍ່ໃຫ້ໃຫຍ່. ເອົ້າ ວານນີ້ກໍຊ່ຳເຮົາຄອບແລ້ວເດ້ ຊ່ຳໃຫ້ໄກ່ແລ້ວເດ້ 200,000 ເນາະ ສອງໂຕໄກ່ເລີຍນະ. ໃຫ້ເດ້ ໃຫ້ຊື້ໄກ່ເລີຍຕອນນັ້ນ ແລ້ວລາວບໍ່ຢາກຊື້ ຢາກຊື້ກໍພໍ່ເລ້ຽງອ້າຍຈອນກໍປະຢູ່ຫັ້ນເດີ ເຮົາບໍ່ຄືເອົາຄື ເປັນເງິນ 200,000 ຄອບແລ້ວນະ ຄອບໃຫ້ເອົາລົງເລື່ອງລາວເວົ້າເງິນກັບໝູ່ນີ້ແຫຼະ. ຄອບແລ້ວຕອນນັ້ນ 200,000 ເອົາໄປ ເອົາ ແມ່ເວົ້າວ່າກີ້ນີ້ ເຈົ້າກຽມໄວ້ມື້ອື່ນຊື້ໄກ່ ເຮົາເວົ້າວານນີ້ເຂົາຊື້ແລ້ວໄດ້ສອງໂຕ ຍັງຄອບອີກ ລາວວ່າຄອບອີກ ໄປຮັບທີສອງນີ້ແບບໃດແບບໃດ. ລາວບໍ່ຢາກຊື້ວານນີ້ ເຮົາຕາເງິນເລີຍ ລາວຢາກໄດ້ໄກ່. ຮັບສາມໂຕໄກ່ ເຮົາຕາມຢູ່ວານນີ້ ໂຕໜຶ່ງກໍເຮົາຮັບຕິບິດ ເພາະເຫັນຕອນເຮົາວ່າຍັງບໍ່ທັນອອກເງິນເຮັດຊື້ໄກ່ ລາວເວົ້າ ຍັງບໍ່ທັນເວົ້າເດ້ ໝູ່ກັບເງິນ 5 ລ້ານ ລາວເວົ້າເສຍກ່ອນຜູ້ລະໂຕໄກ່. ອ້າວ ຍັງບໍ່ທັນເວົ້າ ລາວເວົ້າເສຍກ່ອນ ລາວຈຳຮີດນັ້ນ. ບັດນີ້ລະຕ່າງຫາກເດ້ໂຕນັ້ນເດ້ ໂຕໜຶ່ງເດ້ ໂຕກໍເຮົາໃຫ້ 200,000 ນີ້ຕ່າງຫາກເດ້. ແຕ່ເຮົາບໍ່ຮູ້ຈັກຫຍັງ ບໍ່ໄດ້ເສຍເລີຍ ແຕ່ວິດລາວເວົ້າໃຫ້ເສຍໄກ່ໂຕໜຶ່ງ ສອງໂຕ ລາວເວົ້າເຮົາໂຕໜຶ່ງ ຊຸມເຈົ້າໂຕໜຶ່ງ ເທີນວ່າມານີ້ແຫຼະ ຂ້ອຍກໍເສຍ ບໍ່ໄດ້ເສຍ ເສຍແຕ່ 200,000 ນັ້ນ ລາວຊື້ຫຍັງກໍຊື້. ເນາະ ເຮັດໄດ້ຊະພີ່ນ້ອງ ແຕ່ວ່າໄປກະນຳກັນສີ່ຄົນມື້ວານນີ້ບໍ່? ແມ່ນ ປະມານສີ່ຄົນ. ເຮົາຈົນເມືອກໍບໍ່ມ່ວນ ມ່ວນໃນໃຈເຮົາ ປົກກະຕິແຫຼະເນາະ. ຕອນເຮົາຢູ່ຊໍນັ້ນ ຊໍເລີຍພໍ່ເຖົ້າດັງເລີຍເວົ້ານຳເຮົານະ. ແຫ່ງຄົນອີຕານັ້ນກໍຢູ່ຕິດເຮົາລະ ພື້ນຜູ້ໃກ້ ແຕ່ລາວເວົ້າຊ່ອຍເຮົາຄືກັນ ລາວຢ່າຮ້າຍກັບພໍ່ເຖົ້າເຮົາ ລາວເວົ້າ ເຮົາບໍ່ໄດ້ຊ່ອຍ ເວົ້າບໍ່ໄດ້ຊ່ອຍ ແຕ່ເຮົາເວົ້າຕາມກົດ ລາວເວົ້າ. ຄັນເຮົາຊ່ອຍ ເຮົາບໍ່ໄດ້ໄປທາງເບື້ອງເຈົ້າ ເຮົາກໍໄປກັບເຂົາ ເຈົ້າໄປເອົາຂ້ອຍກໍຂ້ອຍມາເອົາ ລາວຮ້າຍ ເຂົາກໍມາຊ່ອຍເຮົາ ຮູ້ຢູ່ ລາວເວົ້າ ຮູ້ຄືກັນ ເພາະບໍ່ໄກຢາກເວົ້າ ລາວບໍ່ຢາກເວົ້າ ບໍ່ຢາກເວົ້າເລື່ອງນະ ເລື່ອງກໍຍັງບໍ່ແລ້ວ ອັນນີ້ລະເຮົາບໍ່ໄດ້ເລື່ອງ ບໍ່ໄດ້ເລົ່າ ຍັງໝົດມື້. ຄັນເລົ່າເລື່ອງນັ້ນເປັນສໍກັນເລີຍ ໂອ້ ຄັນເລົ່າຕອນນັ້ນເຮົາ ເຮົາອ່ານແລ້ວ ຄັນເລົ່າເລື່ອງຄືເມຍເຮົານັ້ນລະ ພໍ່ເຖົ້າບໍ່ຍອມເລີຍ. ບໍ່ຍອມແຂງໆເລີຍ ແຕ່ເຮົາ ຄືເອົາ ຢູ່ບໍ່ໄດ້ເລີຍ ເອົາງ່າຍໆຊະ ຄືຕອນນີ້ນີ້ ທັງພໍ່ເຖົ້າ ທັງພໍ່ເຖົ້າ ຫຼືວ່າທັງພໍ່ຕາເນາະ. ແມ່ນ. ທັງພໍ່ຕານີ້ກະເວລາເວົ້າເວລາຫຍັງນີ້ກະຊິແຂງແດ່ຈັກໜ້ອຍ ພີ່ນ້ອງເອີຍ ກໍເລີຍ ແມ່ນ. ເວົ້າແບບໂຈມຕີນະ ຄັນຊິເວົ້າກັນເນາະ. ແມ່ນ. ທຳໃຫ້ລາວນັ້ນສະມາທິມື້ວານນີ້ແບບໃຈໂມໂຫແດ່ເນາະ ໃຈໂມໂຫ ເວົ້າຫຍັງບໍ່ເປັນກໍລົງໄປຄອງນ້ຳ ມື້ວານນີ້ກໍສານ້ຳເຂົ້ານ້ຳ ສອງເທື່ອ ສານ້ຳ ປຽກ ສາມເທື່ອ ລາວກໍ ຈົນແຫ້ງໝົດ ຊົງເສື້ອ ຈົນເວົ້າບໍ່ເປັນເລີຍ. ໂດຍ ເມຍເຈົ້ານັ້ນອາຍຸເທົ່າໃດນັ້ນນະ? ເມຍມັນອາຍຸ 20 ປີ. 20 ປີນີ້? ແມ່ນ. 22 20 ປີເມຍ. ຍັງນ້ອຍຢູ່ນີ້ເນາະ. ແມ່ນ. ຕອນນັ້ນເອົາ ແຕ່ງງານ 18 ປີ. ແຕ່ງງານກໍ 18 ປີ. 18 ປີ ເອົາປະມານ 22 ປີເມຍ. ເອົາປັບນີ້ກໍແມ່ນໄດ້ລູກເລີຍບໍ່? ແມ່ນ. ທາງນ້ອງໄກ່ນີ້ຈັກປີ? ນ້ອງໄກ່ມັນໄດ້ແລ້ວ 5 ປີ. ເວົ້າ 5 ປີມັນກໍບໍ່ແມ່ນແລ້ວ ເຈົ້າກໍເວົ້າ 3 ປີບໍ່? ເມຍເຈົ້າອາຍຸ 18 ປີຊັ້ນບໍ່? 18 19 ຕອນນັ້ນ ລາວເວົ້າ ໄດ້ຍິນລາວເວົ້າ ຕອນເອົາກັນໃໝ່ໆບໍ່? ແມ່ນ. ອໍ. ຢູ່ນຳເຮົານີ້ ແລ້ວບັດນີ້ຢູ່ຕອນນີ້ໄດ້ສະຈັກປີ? ຢູ່ນຳເຮົານີ້ປະມານວ່າສັກປີດອກ ເບິ່ງ ໜຶ່ງ ສອງ ໜຶ່ງ ປີແລກບໍ່ນັບເນາະ ນັບເລີຍເນາະ. ກໍນັບກັນເບິດແລ້ວບໍ່? ໜຶ່ງ ສອງ ສາມ ສີ່ 4 ປີ 5 ປີນີ້ແຫຼະ 5 ປີເລີ່ມເຮົາເຮັດ. ໂອ້ ຢູ່ນຳກັນ 5 ປີນີ້ເດ້ເນາະ. ແມ່ນ 5 ປີ ເຮົານັບບ່ອນ ເຮົານັບ ເຮົາເຮັດໄຮ່ເດ້ ຫ້າບ່ອນກໍ 5 ປີ. ກໍແມ່ນເນາະ. ແມ່ນໆ. ເຮົາເຮັດໄຮ່ປີ ແຕ່ລະປີເດ້. 5 ປີນີ້ເນາະ. 5 ປີຈະເລີ່ມຈະເຮັດນີ້ແຫຼະ ກໍຍັງບໍ່ຮອດ 5 ປີ ກໍໝົດຮູດເຂົ້າເຮັດປີນີ້ຍັງ 5 ປີເນາະ. ໂດຍ. ຊິເຂົ້າ 5 ປີນີ້ແຫຼະ. ຄັນໄປມື້ອື່ນກໍເຮົາຕາມເບິ່ງ ຄັນເຂົາເວົ້າແລ້ວ ເຮົາບໍ່ຢາກຂຶ້ນກ່ອນ ບໍ່ຢາກຟັງກ່ອນ ເວລາເຂົາແລ້ວເຂົາຈະເວົ້າ ເຮົາຈະຂຶ້ນຟັງ ຂຶ້ນຟັງກໍຕອນເຂົາຈະເວົ້າກັນ ໃຫ້ມອບໃຫ້ອ້າຍນ້ອງເຂົາເວົ້າແຫຼະ ຄັນເວົ້າແນວນັ້ນເຮົາບໍ່ຢາກຟັງ ຢາກຟັງເຮົາແບບວ່າເຮົາກໍເສຍໃຈນັ້ນແຫຼະ ເສຍໃຈແບບພໍ່ເຖົ້າເຮົາເອງ ແລ້ວເວົ້າແຂ່ງນຳລູກເຂີຍກັບເມຍເຮົາ ເຮົາປົບກ່ອນ ອ່ານວິດ ອ່ານວ່າ 10 ນາທີ 15 ນາທີ ເຮົາກໍຂຶ້ນມາ ຕອນລາວເວົ້າຍາກໆນຳເຮົາ ນຳລູກນີ້ ພໍໄກແລ້ວເຮົາປົບກ່ອນ ຄັນຢູ່ແລ້ວຢາກຮ້ອນເນາະ ກະໂຕຢາກບໍ່ຈັກແນວເວົ້າ ເຮົາເວົ້າບໍ່ເປັນເລີຍ ບໍ່ຢາກເວົ້າຟັງຄວາມພໍ່ເຖົ້າເວົ້າ ເບິ່ງເງິນເທົ່າໃດເທົ່າໃດມື້ອື່ນ. ຊິໄດ້ຕຽມເງິນໄປອີກເດ້ນີ້ເຈົ້ານີ້ບໍ່? ແມ່ນ. ເພິ່ນຢາກໄດ້ 5 ລ້ານຈັ່ງຊີ້ເດ້ສະ ເຮັດຈັ່ງໃດນີ້? 5 ລ້ານນີ້ຂໍນຳເຂົາລັບກ່ອນຈັກ ລັບກ່ອນແລ້ວຈັ່ງຫາຈ່າຍທີຫຼັງເນາະ. ແມ່ນ ລັບກ່ອນ. ຄັນລັບບໍ່ໄດ້ລະ ແຕ່ນ້ອງກໍງົງຄືກັນເດ້ວ່າ ເປັນຫຍັງຕ້ອງຢາກໄດ້ເງິນເຈົ້າ ເພາະວ່າ ແມ່ນ ທັງທີ່ດີ ທັງທີ່ເຈົ້ານະບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງຜິດ ຄັນວ່າເຈົ້າໄປ ຕີ ເຮັດຜິດກັບລູກລາວນັ້ນ ແມ່ນ ຄືທາງແມ່ນ້ອງໄກ່ນັ້ນ ແມ່ນ ຕີ ຫຼືວ່າເຮັດແບບຜິດນະເນາະ ເອົາງ່າຍໆຊະ ບໍ່ໄດ້ຜິດ. ສາມາດເວົ້າໄດ້ ແລ້ວກໍອົບຮົມປັບໃໝເທົ່ານັ້ນເທົ່ານີ້. ຄັນເຮົາເລົ່າເລື່ອງເມຍເຮົາ ເມຍເຮົາກໍຜິດ ແຕ່ຂ້ອຍບໍ່ຢາກເລົ່າເລື່ອງເຮົາ ເຮົາຢ້ານມັນຊໍ ມັນຍາກ ມັນຍາວໂພດ. ກໍເລີຍບໍ່ຢາກເວົ້າ. ແບບວ່າເຮົາໜຶ່ງສອງມາ ເຮົາຈະເປັນຄອບເປັນຄົວ ເຮົາຍອມໝົດທຸກສິ່ງທຸກຢ່າງ ກໍເວົ້າເລົ່າເລື່ອງ ເຮົາກໍເລົ່າເລື່ອງ ບາງເທື່ອມື້ອື່ນນີ້ເຮົາເລົ່າແລ້ວ ມື້ອື່ນເຮົາສະຕິແລ້ວ ມື້ນີ້ເຮົາຮູ້ແລ້ວ ເຂົາບອກແລ້ວວ່າ ຄັນເຂົາເວົ້າແລ້ວເຂົາຈະຂັດໃຈ ແລ້ວເຈົ້າກໍຈະຂັດໃຈຄືກັນ. ເບື້ອງເມຍ ໃຫ້ເມຍກໍເວົ້າກ່ອນນະເຈົ້າ ບາງມື້ອື່ນເຮົາກໍເວົ້າຄືກັນແຫຼະ ນັບແຕ່ໄປໄຮ່ໄປສວນ ນັບລາວໄປ ບໍ່ຂອບບໍ່ມາ ຂ້ອຍກໍເລົ່າເລື່ອງໝົດມື້ອື່ນ ເຮົາສະຕິແລ້ວ ໝົດແລ້ວ ໃຈເຮົາຈະຫາຍ ວານນີ້ໝົດແລ້ວ ເຮົາກໍເລົ່າເລື່ອງກັນແລ້ວມື້ອື່ນ. ມີແຕ່ອາລົມເຢັນໆນະ ຄ່ອຍເວົ້າ. ແມ່ນເນາະ ຄ່ອຍເວົ້າອີກ. ຄ່ອຍເວົ້າໃຊ້ສະຕິ ແລະ ປັນຍາ. ແມ່ນ. ຄ່ອຍເວົ້າຄ່ອຍຈາກັນ. ເທື່ອໜ້າລະຢ່າເຮັດອີກ ຢ່າເວົ້າອີກ ແມ່ນ ເຮົາເວົ້າແນວນີ້ອີກ ເວົ້າຕໍ່ໄປນີ້. ແມ່ນ. ເຈົ້າກໍຢ່າເວົ້າອີກແບບນີ້ ຢ່າໄປອີກ ຫຼົບໄປຫຼົບມາ ຕ້ອງຂອບ ໜ້າທີ່ເຈົ້າໄປກໍຜິດ ຂໍ ບໍ່ໄດ້ຂອບພໍ່ແມ່ ບໍ່ຂອບອ້າຍນ້ອງ. ຄືແບບເຈົ້າໄປຈັ່ງຊີ້ ລາວກໍບໍ່ໄດ້ບອກເນາະ. ບໍ່ໄດ້ບອກ. ມື້ລາວໄປລາວກໍໄປເລີຍບໍ່? ໄປເລີຍ. ອັນນັ້ນເຮົາເລົ່າເລື່ອງນັ້ນ. ຄັນວ່າເຈົ້າເວົ້າຈັ່ງຊີ້ນີ້ ເຈົ້າເອົາຜິດນີ້ກໍໄດ້ເດ້ນີ້. ແມ່ນ ຜິດຄືກັນແຫຼະ ເຈົ້າປົບບໍ່ໄດ້ບອກນະ. ເຈົ້າຫອບລູກຫອບເຕົ້າໄປ ແລ້ວບໍ່ໄດ້ບອກທັງ ແມ່ນ ພໍ່ປູ່ແມ່ຍ່າທັງຜົວ ແມ່ນ ແລ້ວກະຄັນເຈົ້າເວົ້າວ່າ ຂຶ້ນຂອບເອົາໃຄແດ່. ຈົ້າໄປແບບຊີ້ ຍັງເທື່ອເປັນຫັ້ນເປັນນີ້ມານີ້ ແນວບໍ່ດີບໍ່ງາມ ມາໂທດຂ້ອຍຈັ່ງຊີ້ນີ້ບໍ່ໄດ້ເດ້. ແມ່ນ. ເຈົ້າຕ້ອງຄອບບອກນີ້ ເຈົ້າຜິດເດ້ນີ້ ອັນນີ້ກໍຂໍ້ໜຶ່ງແລ້ວນີ້ ແມ່ນບໍ່? ແມ່ນ ເຮົາຈະເວົ້າຂໍ້ນີ້ນີ້ແຫຼະ ໄປບໍ່ ຜິດເດ້ນີ້. ໜຶ່ງສອງມາ ເວລາເຈົ້າໄປແຕ່ມັນເກີດກໍລະນີຕາມທາງແດ່ ພໍ່ເຖົ້າເຈົ້າບໍ່ຈັກ ເຈົ້າໄປບໍ່ໄດ້ບອກລູກເຮົາ ບໍ່ບອກນຳລູກເຈົ້າໄປປຸບ ບໍ່ໄດ້ບອກພໍ່ແມ່ເຮົາ ບໍ່ບອກພໍ່ຕາພໍ່ຍ່າ ມື້ອື່ນເຮົາກໍເລົ່າຄືກັນໃຫ້ເຂົາ. ບາງເທື່ອເວົ້າແນວບໍ່ດີບໍ່ງາມ ບາງເທື່ອໄປປັບ ບັດບໍ່ໄດ້ບອກເຈົ້າ ບາງເທື່ອເປັນຫັ້ນເປັນນີ້ມາ ບັດ ທັງເທື່ອພໍ່ເຖົ້າເຈົ້າມາເວົ້າເຈົ້າ ເອົ້າ ວ່າເຈົ້ານະເຮັດຫັ້ນເຮັດນີ້ ແມ່ນ ເຈົ້າສາມາດເວົ້າໄດ້ເລີຍວ່າເມຍເຈົ້າເມືອແລ້ວ ເຈົ້າບໍ່ໄດ້ບອກກ່າວບອກຫຍັງສັກຢ່າງເນາະ. ມື້ອື່ນເຮົາຈະບອກ ມື້ອື່ນເຮົາຈະເລົ່າໝົດ ເຮົາຈະເລົ່າຄືກັນ. ມື້ວານນີ້ຈະ ເຮົາຕັດເບິ່ງ ເຂົາລົງເງິນແດ່ ສອງມາເຮົາຈະໃຫ້ເຂົາລົງເງິນກັບໝູ່ນະ ເຮົາຄິດວ່າບໍ່ແລ້ວແລ້ວນີ້ ຢ່າຈະ ເຮົາບໍ່ໄດ້ ເຮົາບໍ່ໄດ້ເລົ່າ ເລົ່າກໍມັນເສຍຄວາມລະລາ. ວານນີ້ກໍເລົ່າກໍມັນບໍ່ແລ້ວເດ້ເນາະ. ຄັນເວົ້າວານນີ້ກໍບໍ່ແລ້ວ ເຮົາຈະເວົ້າມື້ອື່ນນະ ເຮົາຈະເວົ້າ ຄືນ້ອງເວົ້າແລ້ວ ໄປບໍ່ຄົບເອົາມາ ມັນຫຼາຍຄົນແລ້ວໄປຕາມທາງນີ້ ບາງຄົນກໍເຂົາເຫັນຕະຫຼອດ ເຫັນເຂົາຍ່າງຕາມທາງ ອຸ້ມລູກນ້ອຍແດ່ສອງຄົນ ລູກຜູ້ໜຶ່ງແຍກກັນກັບຜົວນະ ເຮົາຕາມຢູ່ເບິ່ງນະ. ໂດຍ ໂດຍ. ບາງຄົນກໍຄົນດີ ຄົນບໍ່ຈັກນີ້ກໍມີແຕ່ອ້າຍນ້ອງກັນໃຫ້ຂຶ້ນ ແບບວ່າຜູ້ຍິງກັບມາເຮືອນຫຼັງນີ້ ແມ່ນ ກໍບໍ່ບອກພໍ່ແມ່ນະ. ຫຼາຍຄົນຢູ່ ເຫັນຢູ່ເນາະ ຜູ້ກໍຊ່ອຍຢູ່ ຜູ້ກໍບໍ່ໄດ້ຊ່ອຍ. ກໍມັນແນວນີ້ ກໍມັນແບບວ່າເຮົາໄປຕ້ອງຂອບ ໂອ້ ຫຼາຍຄົນແລ້ວເຂົາປົບຜົວ ເຂົາຍ່າງປົບນີ້ແຫຼະ. ໄປມາຫາສູ່ນີ້ຕ້ອງບອກຕ້ອງກ່າວກັນ. ແມ່ນ ຕ້ອງບອກ ມັນຈະ ບໍ່ໄດ້ບອກເລີຍນີ້ ເບິ່ງມື້ອື່ນເຮົາຈະເລົ່າໝົດ. ຢູ່ບ້ານເຮົາກໍຕ້ອງບອກຕ້ອງກ່າວກັນຄືກັນນັ້ນແຫຼະ. ຄັນວ່າໄປແບບຊີ້ນີ້ ຄືເພິ່ນຮ້ອງວ່າໜີປະ ແລ້ວກໍແບບ ຄືຄ້າຍໆວ່າເຈົ້ານີ້ບໍ່ຢາກຢູ່ນຳນີ້ໄດ໋. ແມ່ນ ຄືຜິດນີ້ໄດ໋ ຄັນ ແມ່ນ ເຈົ້າໄປ ຜິດອີ່ຫຼີເດ້. ເຈົ້າໄປບໍ່ໄດ້ບອກພໍ່ຕາພໍ່ຍ່າເດ້. ຜິດຂອງແທ້ໂລດເລີຍ. ນັ້ນຜິດ ໂອ້ ຜິດນະ ຜິດອີ່ຫຼີ. ເພາະວ່າ ຄືເຂົາບໍ່ຮູ້ຈັກອີ່ຫຼີຢູ່ໃນເຮືອນ ເຂົາບໍ່ຈັກອີ່ຫຼີ. ເຈົ້າຈະໄປໄທ ຄິດວ່າໄປສວນໄປນາ ຍັງບໍ່ເຫັນມາ ຍັງເຂົາມານຳນະ. ກັບໜຶ່ງມາບັດເຮົາ ທາງເຮົາບັດບໍ່ໄດ້ເຮັດຜິດຫຍັງບາດນີ້ ເຈົ້າບັດຫອບລູກຫອບເຕົ້າເມືອແບບບໍ່ຮູ້ສາເຫດຫຍັງຊີ້ກໍເນາະ. ນັ້ນເຮົາບໍ່ຈັກເລີຍ. ທັງພໍ່ເຖົ້າຈະໄລ່ເປັນເງິນເປັນຄຳອີກ ທັງໝູ່ອີກ ຊິໄໝກັນລະບັດນີ້ຕິ. ໂອ້ ເງິນມັນຊິໃຊ້ເນາະ. ບາງເທື່ອມື້ອື່ນ ບາງເທື່ອກໍຢ່າກັນເລີຍບໍ່ຈັກໄດ້ມື້ອື່ນ ເຮົາຕາມຈະເບິ່ງນະ. ຈັ່ງວ່າຫັ້ນແຫຼະ ມັນກະ ມັນຍາກເນາະ ບໍ່ໄດ້ເອົາໃຈເລີຍ. ຄັນເຮົາຕີ ໂອ້ ເຮົາຜິດກັບເມຍໃຄແນ່ ຈົນໝົດແນວເວົ້າເລີຍ. ຈົນເຮົາເລົ່າເລື່ອງບໍ່ເປັນເລີຍວານນີ້ ກໍເລົ່າເລື່ອງກໍເຮົາເສຍຄວາມລະລາ ເຮົາເສຍລະລາ ເຂົາບໍ່ໄດ້ນັບຖື. ເສຍແລ້ວ ເຈົ້າບໍ່ໄດ້ເຮັດຫຍັງເນາະ ກໍເສຍລະລາແລ້ວ. ຄັນວ່າເຈົ້າເຮັດຜິດໃນຄອບຄົວ ຫຼືວ່າຜິດລູກຜິດເມຍນີ້ ບໍ່ໄດ້ຜິດ. ເຈົ້າເສຍຊັບສິນໄປນີ້ກໍບໍ່ເປັນຫຍັງ. ແມ່ນ ເຈົ້າເປັນຄົນຜິດ ແຕ່ວ່າມັນຢູ່ທີ່ວ່ານີ້ເປັນຫຍັງຕ້ອງເສຍ ແລ້ວເຈົ້າເຮັດຫຍັງຜິດ ທັງທີ່ເຂົາເມືອແລ້ວເຂົາຍັງມາບອກບໍ່ກ່າວເຮົາອີກ. ແລະຍັງມາປັບ ຊິມາປັບມາໃໝເອົາເງິນເຮົາອີກ ມັນບໍ່ໄດ້ແບບນີ້ ບໍ່ໄດ້ ມັນບໍ່ມີເດ້ ກູເວົ້າເລື່ອງກົດໝາຍ. ໂອ້ ຫຼາຍໆຄົນໃນບ້ານເຮົານີ້ ບ້ານສະກີກັບບ້ານຊ້າງກັບບ້ານໜອງແດງນີ້ ເຮົາລຶ້ງເຄີຍໝົດ ເຂົາຮູ້ໝົດ ເມຍເຮົາເມືອນີ້ ເຮົາບອກວ່າເຂົາຈະໄດ້ເງິນ 5 ລ້ານ ໝູໂຕໜຶ່ງ ວ່າຈັກໂລ ຈັກເດ້ ໝູແຫຼະ ເຂົາບໍ່ໄດ້ເປັນໂລແຫຼະ ເຂົາຮູ້ແລ້ວ ລະດັບ 7-8 ແສນແລ້ວໝູນະ. 5 ແສນ ຕ່ຳສຸດລະ 5 ແສນ 4 ແສນ ມັນກວ່າແລ້ວ 4 ແສນ 5 ແສນ. ໂອ້ ລາວວ່າ ໂອ້ ຍັງບໍ່ໄດ້ຜິດຫຍັງ ເຂົາວ່າ ແມ່ນເຂົາຈະຟ້ອງເບື້ອງພໍ່ເຖົ້າເຮົາກໍເຂົາບໍ່ໄດ້ຫຍັງ ຟ້ອງຢູ່ເຮົາກໍເຂົາບໍ່ໄດ້ຫຍັງ ເຂົາຮູ້ເບື້ອງເຮົານີ້ມັນຈົບມັນດີ ບໍ່ໄດ້ຕີ ບໍ່ໄດ້ດ່າລູກເມຍ ແຕ່ລູກເມຍປົບແຕ່ຈະໄດ້ເງິນ 5 ລ້ານ. ໂອ້ ພໍ່ເຖົ້ານີ້ໂດ່ງດັງອີ່ຫຼີ ໝົດເລີຍ ນີ້ບ້ານເຮົານີ້ໝົດເລີຍ ເຂົາຮູ້ໝົດເລີຍ. ຮູ້ນະ ເຮົາລຶ້ງເຄີຍຫຼາຍອີ່ຫຼີ ແລ້ວເຂົາຖາມນະ ເມຍມາແລ້ວບໍ່ ເຮົາກໍເມືອ ເຮົາມາບໍ່ໄດ້ແລ້ວວ່າ ເງິນ ຈັກເງິນແບບໃດ ເຮົາບໍ່ໄດ້ເຂົ້າໃຈ ເຂົາວ່າເງິນແບບໃດ ເຮົາບໍ່ຈັກ ຈັກເງິນຈະແບບໃດ ເຂົາຈະໄດ້ເງິນເທົ່າໃດ 5 ລ້ານ ໝູໂຕໜຶ່ງ. ຢາກໄດ້ໄປແບບໃດຕິ? ເຮົາ ລາວວ່າແບບໃດ ກໍເຮົາຍັງບໍ່ຈັກຢູ່ ກໍຍັງບໍ່ຈັກອີ່ຫຼີ ລາວຈະໄດ້ເງິນເນາະ ວ່າສາເຫດນີ້ເປັນຫຍັງຄືຢາກໄດ້. ແມ່ນ ປະມານນີ້ເນາະ. ຄັນວ່າຢາກໄດ້ເງິນນີ້ກະ ມັນກໍຕ້ອງມີທີ່ມາທີ່ໄປ ວ່າທາງນີ້ເຮັດຜິດບໍ່. ເຮົາສາມາດ ເຮັດຫຍັງ ເຮັດຫຍັງກໍ ຫຼືວ່າ ໜຶ່ງມາກະ ຖ້າວ່າທາງນີ້ເຮັດຜິດກະ ຮອບນີ້ບໍ່ເອົາ ກະເວົ້າແບບດ້ວຍຄວາມນີ້ກະ ຮອບນີ້ນີ້ຕິເຕືອນກັນເນາະ. ແມ່ນ ເຕືອນກັນ ຄັ້ງທີສອງ ເຕືອນກັນວ່າຫ້າມເຮັດເດີແບບນີ້ ຖ້າວ່າຮອບໜ້ານະ ຂ້ອຍຊິໄໝເຈົ້າໃດ໋. ແມ່ນ ເຮັດກັບລູກຂ້ອຍແບບນີ້. ແມ່ນ ຊ່ຳນີ້ ຊ່ຳນີ້. ເຄີຍຫຼືແລ້ວ ມັນຕ້ອງແນວນີ້ເນາະ. ເຄີຍ ເຄີຍເຂົາເຕືອນແບບນີ້ ແມ່ນ ແມ່ນ ເຄີຍເຂົາເຕືອນວ່າເທື່ອນີ້ລະຄ່ອຍປະ ຄ່ອຍບໍ່ເອົາ. ຖ້າມີອີກບາດໜ້ານັ້ນ ຂ້ອຍຊິເອົາ 5 ລ້ານກໍ ກໍວ່າກັນໄປເນາະ. ແມ່ນ ອັນນີ້ລະເຮົາເຕືອນຊື່ໆວ່າ 5 ລ້ານ ເຮົາຢອກຄົນໃຫ້ເປັນຄອບເປັນຄົວ ແລ້ວເທື່ອໜ້າລະຄ່ອຍເອົາແຫຼະ ເທື່ອນີ້ລະເຮົາຢອກຊື່ໆ ເຮົາຢູ່ເບິ່ງ ເຮົາຢອກ ສຸດທ້າຍເຮົາບໍ່ເອົາ ກໍຢອກຈະເປັນຫຍັງເນາະ. ໂດຍ ເຕືອນໃຫ້ເພິ່ນລູກເຂີຍ ລູກເຈົ້າຫຼານເຈົ້າໃຫ້ເປັນຄອບເປັນຄົວ ບາງເທື່ອເຮົາເຮັດກໍບໍ່ເຫຼືອ ກໍບໍ່ເອົາບໍ່ຈັກ ຈະໃຫ້ແບບວ່າເວົ້າໃຫ້ລູກຫຼານ ໃຫ້ລູກເຂີຍ ໃຫ້ຢ່າ ໃຫ້ຢ່າແດ່ ໃຫ້ເປັນຄອບເປັນຄົວ. ສຸດທ້າຍກໍລາວເວົ້າອີ່ຫຼີ ເຮົາຄິດວ່າລາວຢອກເດ້ ເຮົາຄິດເດ້ ເຮົາຄິດວ່າພໍ່ເຖົ້າເຮົາເວົ້າແນວນີ້ ກໍເທື່ອລາວລູກເຂີຍຜິດແລ້ວ ເທື່ອນີ້ລະເຮົາປະ ຄັນເທື່ອໜ້າລະຂ້ອຍຈະໄດ້ເງິນ 5 ລ້ານ ໝູໂຕໜຶ່ງ ເຮົາຄິດວ່າແນວນັ້ນເດ້. ແມ່ນ ລາວເວົ້າແນວນີ້ ເຈົ້າຜິດເນາະ ລະຟັງເດີພໍ່ຈອນເດີ ພໍ່ແສງ ພໍ່ລ້ຽງ ຄືເທື່ອລູກເຂີຍຜິດລະ 5 ລ້ານ ໝູໂຕໜຶ່ງ ໂອ້ ເຮົາສະຫຼັງແລ້ວ ເບິ່ງໜ້າເບິ່ງຫຼັງແລ້ວບັດນີ້. ເຮົາເບິ່ງຂຶ້ນຄລິບເຮົາວານນີ້ ເຮົາຈົນຄືເປັນບ້າເລີຍ ຖ້າມຶງບໍ່ເອົາຕາເຈົ້າເປັນບ້າເລີຍວານນີ້ ບໍ່ຈັກແນວເວົ້າ ບໍ່ຈັກເລື່ອງ ໃຄແຕ່ເຮົາບໍ່ໄດ້ເລົ່າໝົດ ຄັນເຮົາເລົ່າໝົດກໍບໍ່ມີເລື່ອງຫຍັງ ເບິ່ງມື້ອື່ນແລ້ວເຮົາຈະເລົ່ານະ. ຄັນໄດ້ໄປແລ້ວມື້ອື່ນແຫຼະ ຄືຖືກໄປ. ເອົາແຫຼະເນາະ ກະລຸ້ນຊົມຕິດຕາມເບິ່ງນຳກັນຫັ້ນແຫຼະເນາະ. ຄັນພໍ່ເຖົ້າເຕືອນ ເທື່ອໜ້າຢ່າເຮັດເດີ ເທື່ອນີ້ກໍ ແມ່ນ ມັນຕ້ອງບອກເຕືອນກັນກ່ອນເນາະ. ແມ່ນ ເຕືອນກ່ອນ. ແນວມັນບໍ່ໄດ້ເຮັດຫຍັງ ບໍ່ໄດ້ຕີ ບໍ່ໄດ້ຫຍັງເລີຍນະ ມີແຕ່ລູກລາວປົບເອງ ກໍ ແຕ່ຈິງນີ້ ເຮົາພີ້ແຫຼະຕ້ອງໄໝເອົາເງິນລູກລາວພຸ້ນ. ແມ່ນ ໄປ ໄປເນາະ ໄປຕ້ອງຂອບແລ້ວຜູ້ຍິງນະ. ເຈົ້າໄປ ເຈົ້າໄປແບບ ເຂົາຮູ້ຄືກັນ ລາວເຫັນແລ້ວເຮົານີ້ ມັນດີ ມັນຊື່ໆແລ້ວ ຄືບ້ານຕານາງເວົ້າກໍຢູ່ກໍຕິດເຮົາ ອ້າຍເຂີຍເຮົາກໍຢູ່ຕິດເຮົາ ແລ້ວເວົ້າວ່າ ເຂົາຮູ້ແລ້ວເຈົ້າດີ ເຈົ້າຈົບ ເຈົ້າເຮັດຜູ້ດຽວ ເຈົ້າຊ່ອຍເມຍເຈົ້າບໍ່ໄດ້ເຮັດຫຍັງ ໂດ່ງດັງໝົດແລ້ວ ລາວເວົ້າເອງ ເຮົາ ເຂົາເວົ້າພື້ນກັບພໍ່ລ້ຽງມານຳຫຼັງ ແຕ່ເຂົາຈະເຮັດເຈົ້າ ລາວເວົ້ານີ້. ເຈົ້າວ່າດີເກີນໂພດບໍ່ຈັກຕິ? ເຂົາເວົ້າ ເຂົາຮູ້ແລ້ວນິໄສເຈົ້າ. ຄັນໄດ້ແລ້ວຢາກໃຫ້ດີ ຄັນຢາກໄດ້ແລ້ວຢາກໃຫ້ ແຕ່ເຈົ້າບໍ່ໄດ້ຊື່ໆ ແຕ່ຊື່ໆແລ້ວເຈົ້າບໍ່ໄດ້ເລົ່າເລື່ອງດີ ແຕ່ເຂົານີ້ບໍ່ໄດ້ຊັດເຈນນຳເຈົ້າແຫຼະ ຈັກໄດ້ບໍ່ໄດ້ ເຂົາຈະຕັດເອົາເງິນເຈົ້າແຫຼະ. ເຮົາວ່າເອົາບໍ່ຍາກ ໜຶ່ງສອງມາ ມັນຕ່າງກັບລູກເຂີຍມັນເອົາເງິນ. ເຮົາບໍ່ມ່ວນເລີຍ ບໍ່ໄດ້ກິນເຂົ້າເດີວານນີ້ ເຮົາມາແຕ່ພຸ້ນກໍກິນຊ່ຳດິ້ວມືນີ້ແຫຼະ. ໂອ້ຍ ທັງນອນເລີຍ ໄປກິນໄດ້ເນາະ ປົກກະຕິ ຄວາມຍັງບໍ່ແລ້ວນີ້. ເຮົາເລີຍຍອມນະ. ເອົ້າ ມີແຕ່ວ່າອັນ ຈັ່ງໃດຈະອັນ ຢູ່ໃສສວນກ້ວຍເຈົ້າ? ນີ້ຢູ່ລຸ່ມນີ້. ເຈົ້າບໍ່ໄດ້ອັນໄປທາງໃດລະວ່າບັດນີ້ນະ? ຢູ່ເຮືອນແຫຼະ. ນັ້ນກໍຊິພາເຮົາໄປເລາະເບິ່ງນີ້ເດີ. ໄປ ເພາະວ່າບໍ່ເຄີຍເຫັນພີ່ນ້ອງເອີຍ ວ່າເປັນແບບໃດຫັ້ນນະ. ເບິ່ງໂຕຄົມເຮົາຍັງບໍ່ທັນປູກນີ້. ແຕ່ວ່າກ້ວຍກໍຢູ່ພຸ້ນບໍ່? ກ້ວຍຍັງບໍ່ໄດ້ຂຸດ ເຮົາ ໂຕນັ້ນໝົດ ເຮົາພັງໝົດແລ້ວ ປະມານ 100 ປາຍໝົດແລ້ວ. ມັນຍັງ 10 ໜໍ່ ເຈັດໜໍ່ ແປດໜໍ່ນີ້ຍັງບໍ່ໄດ້ຖົມ. ໂດຍ ໂດຍ ຢ່າຮອດຄວາມເມຍເມືອເຮືອນຫຼັງນັ້ນນະ ປະກ່ອນເລີຍ. ມາຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງ ຮູ້ສຶກວ່າຄືຊິຄຶ້ມໆເນາະ. ແມ່ນ ອາດຈະວ່າຟ້າຝົນຊິຕົກລົງມາບໍ່ຈັກນີ້ເນາະ. ແມ່ນ ເອົາ ຫັ້ນແຫຼະພີ່ນ້ອງເອີຍ ມາພູດມາຄຸຍນຳກັນ ດຽວຈັ່ງວ່ານຳກັນອີກເນາະ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນພີ່ນ້ອງ. ຄືທາງພໍ່ນ້ອງເປວນີ້ ສາຍກາງໄດ໋ພີ່ນ້ອງ ຄືອາສາກໍຄືຢາກຊ່ອຍລາວ ພາລາວໄປຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຫຼາຍຄູ່ຫຼາຍຄົນພີ່ນ້ອງຖາມມາກະ ໃນເຂົາເຈົ້າສົນທະນານະ ເລື່ອງພາສານີ້ຍອມໄດ໋ພີ່ນ້ອງເອີຍ ເວົ້າໂລດ ບໍ່ຊຽງນີ້ບໍ່ຮູ້ ມີແຕ່ວ່າຈົບແລ້ວຈັ່ງໃຫ້ລ່າມເພິ່ນແປໃຫ້ພໍຄ່າວໆນະພີ່ນ້ອງເນາະ. ແຕ່ວ່າຖ້າຊິໃຫ້ແປໃນຈັງຫວະທີ່ເພິ່ນຄຸຍກັນນັ້ນ ໂອ້ຍ ຍອມພີ່ນ້ອງ ມັນບໍ່ໄດ້ພີ່ນ້ອງ ໃນຈັງຫວະນັ້ນ ບໍ່ຈັກຄວາມເຮົາເວົ້າ. ເພາະສະນັ້ນກະມີແຕ່ວ່າລຸ້ນຊົມຕິດຕາມເບິ່ງນຳກັນເນາະ ເອົາຈັ່ງໃດກະ ສາເດີອ້າຍເດີ. ໄປເນາະ ລາພີ່ລານ້ອງກ່ອນເຮົາເນາະ. ໄປພີ່ນ້ອງເນາະ ເອົາ ບາຍບາຍເດີພີ່ນ້ອງເດີເນາະ. ພູດຄຸຍຖາມທາງອ້າຍບຸນມີເນາະ. ເຈົ້າໄດ້ສາອາຍຸເທົ່າໃດເຈົ້າ? 32. 32 32 ນີ້ກໍມັນກໍສ່ຳລຸ້ນເຮົານີ້ລະ 32. ເຮົາກໍເທົ່າໃດເບິ່ງ 1993 993 ເອົາປະມານ ເອົາສ່ຳນັ້ນ. 33 ເດ້ເຮົາ. 33 ເຮົາກໍປະມານ 33 34 ນີ້ແຫຼະ. 32 33 ເນາະ. ເຮົາປະມານ 32 34 ນີ້ແຫຼະ ສ່ຳນັ້ນ. ໂດຍ ໂດຍ ເອົາ ແລະ ສະບາຍດີທາງພີ່ນ້ອງອີກຮອບໜຶ່ງໄດ້ເດີ ເພາະວ່າທາງພີ່ນ້ອງເພິ່ນກໍຕິດຕາມແຫຼະ ເພິ່ນກໍຍັງສົ່ງກຳລັງໃຈໃຫ້ຢູ່ເນາະ ແຕ່ວ່າກໍຄືເວົ້າແຫຼະພີ່ນ້ອງເອີຍເນາະ ຍັງວຽກຍັງບໍ່ຈົບຢູ່ ໂຕນີ້ກໍເຮົາໄດ້ຕິດຕາມເບິ່ງນຳກັນ ແລ້ວກໍເບິ່ງນຳກັນ ໄປເນາະ ດຽວຈັ່ງໄປເບິ່ງສວນເນາະ ດຽວໄປຕໍ່ກັນໃນຊ່ອງຂອງທາງບ່າວຊຽງເດີພີ່ນ້ອງເດີເນາະ ຊ່ວງນີ້ລາພີ່ລານ້ອງໄປກ່ອນເນາະ.